ວ່າຍັງມານຢູ່. ຮຽບຮ້ອຍ. ສະບາຍດີພີ່ນ້ອງ ສະບາຍດີຕອນແລງ. ຕອນນີ້ກະເກືອບ 4 ໂມງແລ້ວເດີພີ່ນ້ອງເອີຍ. ເມື່ອກີ້ນີ້ຄິດວ່າ 4 ໂມງ ທີ່ຈິງນະບໍ່ທັນຮອດ. ຢາກເຂົ້າກໍເລີຍວ່າຄ່ຳ ມາເບິ່ງໂມງບໍ່ທັນຮອດຢູ່. ຕອນນີ້ສຽງສະໜັ່ນຫວັ່ນໄຫວຢູ່ ບໍ່ຮູ້ວ່າເຮົາຊິໄປທາງໃດ. ຈັ່ງໃດກໍໄປລອງໄປລຸ້ນເປັນ EP ທີ 2 ພີ່ນ້ອງເອີຍ. ຊິເລາະຫາຢູ່ຫາກິນຈົນມືດຈົນຄ່ຳພຸ້ນແຫຼະ ບໍ່ຮູ້ຊິພໍ້ຫຍັງແດ່ ຊິໄດ້ຫຍັງແດ່. ທາງນີ້ກະອອກກິນໝາກໄມ້ຢູ່ສອງໂຕ ເມື່ອກີ້ນີ້ຍິງບໍ່ທັນ. ທາງນີ້ກະນົກກິນໝາກໄມ້. ເອົາ ໄປຕິດຕາມນຳກັນພີ່ນ້ອງ ຝົນກໍຊິຕົກແລ້ວ. ໄດ້ຮຽບຮ້ອຍແລ້ວ ກະຮອກໂຕນີ້ ຕິດກັບບ່ອນໄດ້ແລ່ນກີ້ນີ້ ເລືອດແລ່ນ. ຖືວ່າຍັງມານຢູ່. ມາແລ້ວ ມາແລ້ວ ອອກມາກິນໝາກໄຟພີ່ນ້ອງ ກົກໝາກໄຟ ມາກິນໝາກໄຟ ໝາກໄຟບໍ່ທັນໄດ້ສຸກ ມັນເລີ່ມກິນແລ້ວ ສະຢູ່ເທິງ. ກະຮອກນ້ອຍ ໂຕນ້ອຍ ກະຮອກບໍ່ທັນໃຫຍ່ຄັກ ຍັງນ້ອຍຢູ່. ເອົາ ກະຢ່າມັນພີ່ນ້ອງ ພໍໄດ້ເກັບແຕ້ມ ມານຮອບແລງມື້ນີ້. ແຖວໆນີ້ມັນເຂົ້າມາຕະຫຼອດ ມັນກິນໝາກໄມ້ນະ ບອກໆຢູ່. ໂອ້ ມັນເປັນໝາກໄຟນີ້. ຍັງໝາກໄຟບໍ່ທັນສຸກ ກິນຕະຫຼອດ. ກົກໝາກໄຟ. ປາດ ໃຫຍ່ອີ່ຫຼີ ໃຫຍ່ເທົ່າທີ່ເຄີຍເຫັນອີກມື້ນີ້ ປະມານ 4 ແມັດ 5 ແມັດ ໂຕນີ້ນະ ເອີ້ນວ່າຈັ່ງໃດວະ ບໍ່ແມ່ນລຳມັນ ລຳມັນຜູ້ຢູ່ເທິງ. ໃຫຍ່ໂພດໂພເລີຍ. ໃຫຍ່ຄັກອີ່ຫຼີ. ຜູ້ໃດນີ້ເຄີຍເຫັນໄມ້ໃຫຍ່ແບບນີ້ນະ? ໂອ້ ໃຫຍ່ຄັກອີ່ຫຼີ. ປະມານຫວ່າງ 5 ແມັດ. ບໍ່ໄຫວແລ້ວຢູ່ນີ້ ຫູດັບຕັບໄໝ້. ພຸ້ນແຫຼະ ມຸ່ງໜ້າໄປກົກໄຮບັດນີ້. ຈັກຈັ່ນຫຼາຍໂພດນີ້ ແຕ່ສຽງກະຮອກກະຍິນຢູ່ແຖວນີ້. ມັນຍັງຊິກິນຢູ່ ເພາະວ່າໝາກໄມ້ສີ່ຫ້າຕົ້ນ ແລ້ວກະໝາກໄຟອີກ. ໝາກໄມ້ອັນນີ້ບໍ່ຮູ້ຊື່ນະ. ລີງ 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 ລີງຫຼາຍເລີຍ. ຮຽບຮ້ອຍ. ໄດ້ໂຕທີສອງ ໂຕບັກໃຫຍ່ເລີຍ ສອງແຕ້ມ. ລີງທາງຫຼັງບໍ່ຮຽງບໍ່ສົນເລີຍ ເພາະວ່າໃຫຍ່ກະຢ່ານະ ແຕ່ວ່າເຮົາບໍ່ເອົາລີງ. ຫຼາຍເລີຍລີງນະ. ເສຍດາຍແລ່ນໂຕທີສອງນະ. ພຸ້ນ ແລ່ນມາແຕ່ພຸ້ນເລີຍ ແລ່ນມາແຖວນີ້ແຫຼະ. ບໍ່ຮູ້ມັນຂຶ້ນກົກໃດ ກົກແຖວບໍ່ຮຽງຢູ່ມັນບໍ່ຂຶ້ນ ແລ່ນມາທາງລຸ່ມພີ້. ມາພີ້ຫຼາຍກົກແທ້ ໃຫຍ່ສ່ຳກັນເລີຍ. ບໍ່ຮຽງລະລຸ້ນ ຄິດວ່າມັນຊິຂຶ້ນກົກແຖວນັ້ນ ບໍ່ຮູ້ວ່າມັນລົງຂຸມ ຕົກລົງຂຸມນີ້ ຫຼືວ່າຂຶ້ນຕົ້ນໄມ້. ຕົ້ນໄມ້ຕຶບໆ ຢູ່ປາຍມັນ. ໂອ້ຍ ເກີດໄດ້ໂຕທີສອງມັນ ບໍ່ຮູ້ເຂົ້ານີ້ຫຼືບໍ່. ຕອນນີ້ຄ່ຳແລ້ວ ບໍ່ຮູ້ວ່າຈັກໂມງ. ໂອ້ຍ ເບິ່ງກະຄັກເນຍ. ໂອ້ 5 ໂມງແລ້ວເດ້ 5 ໂມງ 45 ແລ້ວ. ລີງຢູ່ ແຊວໆຢູ່ ອ້ອມໂຕນີ້. ມັນບໍ່ແມ່ນລີງນະ ມັນຄືລີງ ແຕ່ວ່າມັນໃຫຍ່ ແລ້ວກະເວລາມັນລົງຕົ້ນໄມ້ແລ້ວມັນຊິຖອຍລົງມາ. ບໍ່ຄືລີງແບບກະໂດດ ແລ້ວກະໄປໜ້າ. ອັນນີ້ບໍ່ ມັນລົງຖອຍຫຼັງ. ຫຼາຍໂຕໄປເປັນຝູງ. ມາຮອດມື້ກີ້ນີ້ນົກເປົ້າກະເຂົ້າຢູ່ ທັງນົກເປົ້າທັງກະຮອກ. ແລ້ວບໍ່ຮຽງໄປລົງຍິງກະປູດໃໝ່ສອງບາດ ກະຮອກສອງໂຕອອກເບິດເລີຍ ແລ້ວບໍ່ເຂົ້າບາດນີ້. ຢູ່ໄປປະມານ 30 ນາທີແລ້ວບໍ່ເຂົ້າ ເລີ່ມມືດແລ້ວ. ເຂົ້າອີກໂຕໜຶ່ງກໍຍິງບໍ່ທັນຊ້ຳ. ມັນຫຼາຍ ຫາກິນຫຼາຍຢ່າງໂພດ. ບໍ່ໃຫ້ໂຕຄືຢູ່ພຸ້ນ ມັນຫຼາຍກົກແຖວນີ້ນະ. ສະຫຼຸບຄືກະຮອກເຂົ້າສາມໂຕທີ່ທ່ານເຫັນ ແຕ່ບໍ່ທັນຍິງ. ລີງຍັງຢູ່. ລີງນີ້ຫຼາຍເລີຍ ທັງລີງ ທັງອັນບໍ່ຮຽງເວົ້ານະ. ບໍ່ຮູ້ວ່າເຂົາເຈົ້າເອີ້ນຕົວຄຸງບໍ່ ຫຼືວ່າລີງແກ້ມຂາວ ໃຫຍ່ກວ່າລີງ. ເວລາມັນລົງຕົ້ນໄມ້ແລ້ວມັນຊິຖອຍກົ້ນລົງມາໄວໆ ມັນບໍ່ໄດ້ລົງວ່າຫົວລົງກ່ອນຈັກເທື່ອເລີຍ. ລີງກໍພໍ ນີ້ມັນກໍລີງ ມັນຄ່ຳ ມັນຢາກນອນ. ເສຍດາຍແລ່ນໂຕທີສອງນະ. ຄັນມັນແລ່ນໄປເລີຍກະ ແລ່ນກະຢ້ານບໍ່ທັນ ກໍເລີຍຟັງເອົາວ່າມັນຈຶ່ງຢູ່ຄາໃດ ມັນງຽບຢູ່ຄາໃດນະ. ລົງໄປຫາບໍ່ເຫັນ ແລ້ວກໍພາວຂຶ້ນໄປຍິງຢູ່ກົກໄຮ່ນີ້ ເພາະກົກໄຮ່ທັງນົກເປົ້າ ທັງກະຮອກ. ມາຮອດກົກໄຮ່ຄ່ຳໂພດນະ ມັນເລີຍຍິງບໍ່ທັນ. ຢູ່ໜ້ອຍໜຶ່ງກໍຄ່ຳ ຢູ່ປະມານ 30-40 ນາທີ. ກະຮອກເຂົ້າຢູ່ ນົກເປົ້ານີ້ຍິງບໍ່ທັນ ແຕ່ກະຮອກນີ້ເຫັນ. ທຳອິດນະເຫັນສອງໂຕ ແລ້ວບໍ່ຮຽງຍິງນະ ມັນຖືກກະໂປດໄມ້ລົງ ຄິດວ່າກະຮອກ ມັນຊິແມ່ນຫາງມັນນະໄປພາດນັ້ນ ເຫັນແວບໆ ແວບໆ ແນວໃດກໍຢ້ານບໍ່ທັນ ເອົາໄປເອົາມາກໍບໍ່ທັນຄືເກົ່າ ບໍ່ໄດ້ຄືເກົ່າ. ຖືວ່າຮອບນີ້ນະໄດ້ກະຮອກສອງໂຕ ໂຕກ່ອນນະແມ່ນໄດ້ນົກສອງ ແລ້ວກໍແລ່ນ ຖືວ່າໂອເຄຢູ່ ມີແຕ່ຄ່ອຍການລົງແລ້ວບັດນີ້ ຖ້າມັນຄ່ຳໜ້ອຍໜຶ່ງ. ບໍ່ຮູ້ວ່າບ່າວພາງເພິ່ນໄດ້ຫຍັງແດ່. ປາດ ເລາະໝົດມື້ເລີຍພີ່ນ້ອງເອີຍ ແຕ່ 10 ໂມງປາຍ ເລີ່ມມືດ. ໝາກໄຮທີ່ກະຮອກ ບໍ່ແມ່ນໝາກໄຮ ໝາກໄມ້ທີ່ກະຮອກກິນ ມັນເປັນແບບຊີ້ພີ່ນ້ອງເອີຍ ມັນເປັນໂຕດຳໆ ເວລາສຸກ. ແຕ່ວ່າກົກນີ້ກິນບໍ່ຫຼາຍ ບາງກົກນີ້ກະເຂົ້າຫຼາຍອີ່ຫຼີເດ້. ໃບນະໃບໃຫຍ່ ໃບໂຕມັນແຫ້ງ ສ່ວນຕົ້ນມັນ ມັນເປັນລຳຊື່ເລີຍ. ງ່າກໍມີຢູ່ປາຍພຸ້ນແຫຼະ ລຳຊື່ເລີຍ ງ່າມີແຕ່ທາງປາຍມັນ. ແຕ່ເວລາມັນຮ້ອນກໍຊິເປັນແບບນີ້ນີ້. ອັນນີ້ຄືໂຕກະຮອກຄາຍອອກ. ຜູ້ນີ້ກໍກິນຢູ່ ແຕ່ກິນບໍ່ຫຼາຍ. ບໍ່ຮູ້ວ່າເປັນໝາກຫຍັງ ມັນຫຼາຍກົກກະດໍ ກໍເລີຍຫາຍິງຍາກ ໄປກົກໃດກິນກົກນັ້ນ. ບໍ່ເຄີຍຍ່າງເສັ້ນນີ້ ເກືອບຫຼົງປ່າ. ຍ່າງມາຮອດຫວ່າງນີ້ແຫຼະ ຫວ່າງກາງນີ້ ພຸ້ນ ບໍ່ຍັງກັບໄປຫາຮອດຫ້ວຍຄືນ. ມັນຄືຊິລົງທ່າເຮືອນີ້ ທີ່ຈິງນະບໍ່ແມ່ນເລີຍ. ຍ່າງໄປຍ່າງມາ ຫົກເຂົ້າ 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 ທີ່ຈິງນະຍ່າງເລາະຂຶ້ນແຄມເຊ. ໂອ້ຍ ພີ່ນ້ອງເອີຍ ບັດຊິລົງ ຈົນເອີ້ນບ່າວພາງອີກ. ພໍດີໄດ້ຍິນບ່າວພາງມາຖ້າຢູ່ເຮືອແລ້ວ ກໍເລີຍລັດໄປຫາທາງບາດນີ້. ໂອ້ຍ ຍ່າງບັກເມື່ອຍ ທີ່ຈິງນັ້ນຮອດແຕ່ດົນ. ປາດ ແມງຂະນູນໃຫຍ່ເລີຍນີ້. ມື້ນັ້ນຈັບກັບຊາວມອນໄດ້ບັກຫຼາຍໆ ບໍ່ແມ່ນນະ ຈັບກັບບ່າວຫຼາຍ ແລ້ວໃຫ້ຊາວມອນຂົ້ວໄດ້ບັກຫຼາຍໆ. ສ່ວນຊາວມອນໄປຈັບພໍດີຄ່ຳມືດແລ້ວ ຍາກຫັ້ນນະ ເລີຍໃຫ້ລາວຢູ່ເຮືອນ ໃຫ້ລາວຖ້າຂົ້ວ. ອອກຫຼາຍເດ້ ດຽວນີ້ມັນຂະນູນ. ບ່າວຮຽງກະລຸ້ນ ຢ້ານຝົນຕົກນີ້ ຄິດວ່າແລ້ວຝົນຕົກນີ້ ບໍ່ທັນໄດ້ໄດ້ຫຍັງ ຫວ່າງກິນເຂົ້ານະ ສຽງຟ້າຮ້ອງຢູ່. ເອົາໄປມາແລ້ວຝົນບໍ່ຕົກຊ້ຳ. ຖືວ່າມື້ນີ້ໄດ້ຫ້າແຕ້ມ ໝານຢູ່. ຕອນນີ້ລົງມາຮອດທ່າເຮືອແລ້ວ ລົງມາຮອດເຊແລ້ວ. ຈັກບໍ່ພາເອົາກັບແກ້ ຫຼືເອົາຫຍັງຢູ່ຫັ້ນ. ບ່າວຮຽງຍອມກັບແກ້ນີ້ ເປັນອັນໜຶ່ງທີ່ບ່າວຮຽງຢ້ານ. ບົງກະເລັນກັບແກ້ນີ້ທໍ່ໆກັນເລີຍ. ສ່ວນອັນອື່ນນີ້ບໍ່ໄດ້ຢ້ານ ປີ້ງບໍ່ ຖາກບໍ່ ແຕ່ສອງຢ່າງນີ້ ໂອ້ ສຸດຍອດເລີຍຄວາມຢ້ານ. ລົງມາຮອດແຕ່ດົນແລ້ວ. ສະບາຍດີບໍ່ພັງ? ສະບາຍດີພໍ່ແມ່ພີ່ນ້ອງ. ເປັນຈັ່ງໃດ ໝານຢູ່ບໍ່? ບໍ່ໝານ. ອັນໃດ? ຍິງບໍ່ແຕກ ຍິງບໍ່ແຕກຊ້ຳ. ພໍ້ຫຍັງແດ່? ພໍ້ແລ່ນ ແລ່ນໂຕບັກໃຫຍ່ ແລ້ວກໍພານນີ້. ພານ ແລ້ວກໍກະຈອນ ກະແຕ ກະຮອກ ພໍ້ຫຼາຍເລີຍ ແຕ່ກໍຈົມປວງ. ບໍ່ໄດ້ຫຍັງ? ບໍ່ໄດ້ຫຍັງເລີຍ. ພໍໄດ້ຍິງຢູ່ ຈະແຕ້ມ ຈະແຕ້ມ ອ້າວ ຄືບໍ່ແຕກວະ? ຍິງກະຮອກ ຍິງກະຮອກ ກະຮອກປະມານແປດໂຕແຫຼະມັນເຂົ້າ. ເຂົ້າ ກິນໝາກຢາງ. ຖ່າຍບໍ່ໄດ້. ໂອ້ຍ ແລ່ນ ເຫັນ ຄືບໍ່ເອົາມັນ? ມັນເຫັນຂ້ອຍກ່ອນ ມັນແລ່ນ ມັນແລ່ນໄວອີ່ຫຼີ. ເຂົ້າໄປທາງໃດບັດນີ້? ມັນແລ່ນລົງຢູ່ລຸ່ມນີ້ແຫຼະ ໄລ່ບໍ່ທັນຊ້ຳ. ເອົາ ຄືດຽວສັງເກດເບິ່ງມັນຂຶ້ນກົກໃດ? ບໍ່ມີກົກແລ້ວເທົ່ານັ້ນ. ມີແຕ່ໜໍ່ໄມ້ໄລ່. ຢ້ານເຂົ້າຫູ. ກັບເນາະບັດນີ້ເນາະ. ເດ້ ສູ້ບໍ່ພັງບໍ່ໄດ້ດອກ ອັນນີ້ນະ. ປາດ ງາມອີ່ຫຼີ. ອັນນີ້ເຂົາເຈົ້າເອີ້ນວ່າຜັກນອກ. ປາດ ໂພດງາມອີ່ຫຼີຜັກນອກນີ້. ປາດ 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 ເອົາໄປສຸບກິນນີ້. ເກັບບໍ່ເບິດຊ້ຳ. ບໍ່ ຍັງຫຼາຍບໍ່? ແຖມ ໝານນີ້ເນາະ. ແມ່ນ ໝານຜັກ. ອັນນີ້ບໍ່ເປັນຜັກເມຍນະ? ແມ່ນ ໆ. ຕາຍແລ້ວ ໄດ້ເມຍນັ້ນ ອັນນັ້ນແຫຼະບໍ່ໄດ້ນະ ຄິດຮອດແຕ່ເມຍຢູ່ເຮືອນບໍ່ພາງ. ໂອ້ຍ ເມຍດ່າເດ້. ແລ້ວ ແລ້ວນອນນ້ອງຫ້ອງແລ້ວ ບໍ່ໝານແບບນີ້ນີ້. ຫັ້ນແຫຼະ ໄປປ່າແລ້ວບໍ່ເອົາເມຍມານຳ. ບ້ານກ່ອນບັດນີ້ ວ່າມື້ອື່ນນັ້ນໃຫ້ເຂົາເຈົ້າມາເບິ່ງດິນຫັ້ນນະ ເຂົາເຈົ້າມາເບິ່ງດິນຂອງພັກ ກໍເລີຍບໍ່ໄດ້ນອນ ມີແຕ່ຫ້ອງໜ້າ ເຄຍວຽກເຄຍງານຢູ່ບ້ານແລ້ວ ແລ້ວກໍໄປໃສກໍສະບາຍ. ດຽວນີ້ກໍຍັງກັງວົນນຳວຽກນຳງານຢູ່ນະ ເອົາເມຍແລ້ວຕ່າງເດ້ພີ່ນ້ອງເອີຍ. ແຕ່ກ່ອນນີ້ເຂົ້າປ່າດຸຢູ່ ດຽວນີ້ກໍວຽກກໍຕ້ອງເຮັດຫັ້ນນະ ເພາະວ່າພໍ່ແມ່ກໍເຖົ້າແລ້ວ ປະໃຫ້ພໍ່ແມ່ເຮັດກໍບໍ່ໄຫວ ອາໄສແຕ່ເຮົານີ້ແຫຼະເປັນເສົາຫຼັກ ເປັນຫົວໜ້າຄອບຄົວ. ກັບບ້ານກ່ອນ. ຕອນນີ້ຂຶ້ນມາຮອດກ້ຽງລີນແລ້ວ ຄິດຮອດບັນຍາກາດສຽງນ້ຳໄຫຼແບບນີ້ ນ້ຳແກ່ງນະ. ແຕ່ກ່ອນນະ ຢູ່ທາງລຸ່ມແຖວທ່າບ້ານບ່າວຮຽງກໍມີແກ່ງຢູ່ສອງສາມແກ່ງ ສີ່ແກ່ງ ຫ້າແກ່ງ ບ່ອນທີ່ບ່າວຮຽງເຄີຍໃຊ້ຊີວິດແຕ່ນ້ອຍ ຫາຢູ່ຫາກິນແບບນີ້. ແລະມື້ນີ້ກໍຄືຄິດຮອດແບບຊາວບ້ານເຂົາເຈົ້າຫາຕຶກແຫ່ ຫາຊ້ອນປາແຕ່ກ້ຽງລີນນະ. ໂອ້ ສຸດເລີຍທາງນັ້ນນະ ເຫັນບໍ່ນະ ພີ້ທາງພີ້ນະ ແມ່ນໝົດເລີຍນະ. ມີແຕ່ໄປໃສ່ເຂົາເຈົ້າ ແຕ່ເສຍດາຍບ່າວຮຽງບໍ່ມີແຫ່ຕອນນີ້ນະ. ທັກໄປຫາເຈົ້າຂອງຮ້ານຂາຍແຫ່ທີ່ບ່າວຮຽງເຄີຍຊື້ຫວ່າງ 2 ປີກ່ອນຫັ້ນ ເພິ່ນຍັງບໍ່ຕອບຢູ່ ວ່າຢາກໄດ້ຢູ່ແຫ່ນີ້ ເພາະວ່າແຫ່ນີ້ມັນເປັນອຸປະກອນຫາກິນທາງນ້ຳນະ ບ່າວຮຽງຖະໜັດເບິດ ບໍ່ວ່າຈະດຳນ້ຳ ຍິງປາ ໃສ່ເບັດໃສ່ມອງ ຖະໜັດເບິດເລີຍ ຕຶກແຫ່ຖະໜັດເບິດ ຫາຢູ່ຫາກິນທາງນ້ຳແນວໃດກໍໄດ້ ກໍເລີຍແບບຢາກໄດ້ ຕອນນີ້ຄືຂາດແຫ່ ຖ້າວ່າເຈົ້າຂອງຮ້ານຕອບກໍຄືຊິສັ່ງເລີຍແຫ່ນະ ມັນກະປະມານເກືອບ 1000 ບາດເດ້ ດ່າງໜຶ່ງນະ ລາຄານີ້ປະມານ 580,000 ແລະບໍ່ລວມຄ່າຂົນສົ່ງ ຂົນສົ່ງກໍປະມານ 600,000 ປາຍໆນັ້ນແຫຼະ ກໍພໍຊື້ຢູ່ ຄຸ້ມຄ່າ ມາຊື້ແຫ່ໄດ້ໃຊ້ຫຼາຍປີ ຖ້າວ່າມັນບໍ່ເສຍ ອັນນີ້ກໍຄືມັນເສຍ. ແຖວບ້ານເຮົານີ້ ບໍ່ວ່າຈະເປັນພີ່ນ້ອງຕົວເອງ ຄົນອື່ນໆ ຊາວບ້ານຄົນອື່ນໆ ພີ່ນ້ອງເຮືອນໃກ້ເຮືອນຄຽງ ແບບເບິດໆບ້ານຫັ້ນນະ ເຂົາເຈົ້າກໍມາຢືມຕະຫຼອດ ມັນຍັງເປັນແບບນັບຖືແບບປະເພນີແບບຫາຢືມຂອງກັນແບບນີ້ນະ ຜູ້ໃດມີກໍຢືມກັນແບບນີ້ ບ່າວຮຽງຊື້ຕະຫຼອດ ແລ້ວກະເຂົາເຈົ້າຢືມກະຂາດເພເສຍແບບນີ້ກະບໍ່ວ່າກັນ ພີ່ນ້ອງ ເຮົາກໍເຄີຍຢືມເຂົາ. ມີແຕ່ພຸ້ນແຫຼະ ແບ່ງອາຫານຮອດເຮືອນຮອດຊານແລ້ວ ຕອນນີ້ກະກັບບ້ານກ່ອນ ພໍດີລັອກເຮືອແລ້ວ ແລ້ວກະຊິພາກັນກັບ. ມາຮອດເຮືອນແລ້ວ ແບ່ງອາຫານກັນກັບບ່າວພາງ. ມື້ນີ້ບໍ່ແມ່ນຄິວບ່າວພາງ ເລີຍບໍ່ໄດ້. ການຫາຢູ່ຫາກິນມັນກໍມີຜູ້ໄດ້ ມີຜູ້ບໍ່ໄດ້ນັ້ນແຫຼະ. ໂອ້ຍ ມາແລ້ວເຈົ້າ. ທຶນແລ້ວບໍ່ມີນ້ຳລ້າງ ມາລ້າງຢູ່ເຮືອນຕໍ່. ຊີ້ນລ້ວນໆ. ຄັນໄດ້ອອກໄປມື້ອື່ນມື້ຮືນີ້ ຊິເອົາມາ ລອງເອົາມາບໍ່ເດີນໄປເບິ່ງ ຊິໄປນຳຫຼືບໍ່. ແລ່ນອອກຫຼາຍຊ່ວງນີ້ ເຫັນຊາວບ້ານເຂົາໄດ້ຫຼາຍ. ໂອ້ ໄຂ່ແລ້ວເດ້ ມີໄຂ່ຮຽບຮ້ອຍແລ້ວນີ້. ນີ້ໄຂ່ແລ່ນຍັງນ້ອຍໆຢູ່ ໄຂ່ນີ້ ຄັນໃຫຍ່ນີ້ແຊບ ອັນຍັງນ້ອຍຢູ່. ຄົວໄວ້ເລີຍ ເພາະວ່າມື້ອື່ນກໍບໍ່ວິດຕົວເອງລະຄົວ. ແມ່ລາວກໍບໍ່ກິນແລ່ນ ແມ່ບໍ່ຮຽງນະ ເປັນຄົນແບບກິນແບບເລືອກກິນໄດ໋ອາຫານນີ້ ພວກແລ່ນບໍ ພວກກະທາງນີ້ບໍ່ກິນ ພວກງູນີ້ຍັງບໍ່ເວົ້າ ພວກປາຂໍປາກັງ ໂອ້ຍ ຫຼາຍຢ່າງ. ອັນເປັດກໍບໍ່ກິນ ຄົນແບບ ຄົນແຕ່ກ່ອນນີ້ເຂົາເຈົ້າຈະເລືອກກິນ ບໍ່ໄດ້ກິນທົ່ວທີບຄືເຮົາຊຸມື້ນີ້ ແປ້ງນົວກໍບໍ່ກິນ ແຕ່ວ່າລາວກໍຍັງເຈັບຍັງໂຊຢູ່. ຄົວໄວ້ກິນມື້ອື່ນພຸ້ນແຫຼະ ເດິກແລ້ວ. ນີ້ບໍ່ຮຽງອັນ ພັກໄວ້ເປັນຕອນ ເປັນຊິ້ນເປັນອັນແບບນີ້ນະ ເພື່ອຈະໄດ້ອອມມື້ອື່ນ ອອມໃສ່ຜັກອີເລີດ ຫຼືວ່າຜັກນາງເລີດນະ. ອັນນີ້ຄືແບ່ງຮຽບຮ້ອຍກັບບໍ່ພາງ ມີໄຂ່ພ້ອມ ມີຕັບ ຕັບລະຊິປີ້ງຫົວ ຖ້າບີໃຫ້ພໍ່ມື້ອື່ນ ຕັບລະຕຳແຈ່ວ ໄດ້ສ່ຳນີ້. ຖືວ່າຮອດເຮືອນຮອດຊານ ກະມື້ນີ້ໝານຢູ່ພີ່ນ້ອງເອີຍ ພໍດີມາກິນນີ້ກໍຕັດເອົາຫວາຍຍອດໜຶ່ງ ຢາກໄດ້ຫຼາຍຍອດ ອອມ ແກງກໍໄດ້ ນຽນກໍໄດ້ ເຮົາປົ່ນກໍໄດ້ຫວາຍນະ. ມື້ນີ້ຖືວ່າຄຸ້ມຄ່າຢູ່ ໄດ້ແບ່ງກັບບໍ່ພາງຮຽບຮ້ອຍ ບໍ່ພາງກໍກຳລັງ ໜ້າຈະບໍ່ທັນນອນ ເຮືອນເພິ່ນ ເພິ່ນເຮັດກິນ ແຕ່ເພິ່ນບໍ່ຮຽງນະ ພໍ່ແມ່ຊິນອນໄວ ພໍ່ແມ່ແລ້ວກໍຫຼານພາກັນນອນໄວ ຜູ້ດຽວບໍ່ຮຽງກໍບໍ່ໄດ້ກິນ ແລ້ວມີແຕ່ ມີຫຍັງກໍກິນອັນນັ້ນແຫຼະ ກິນຈ້ຳແຈ່ວເອົາກໍໄດ້ ມີແຕ່ມື້ເຊົ້າແຫຼະຊິເຮັດສູ່ພໍ່ສູ່ແມ່ກິນ ແຕ່ວ່າແມ່ລາວບໍ່ກິນ ມີແຕ່ອາໄສຫຼານໆ ເພາະບໍ່ພິມ ຫຼານພິມ ເຖົ້າພິມ ລາວກໍຢູ່ເຮືອນລຸງເລີຍເດ້ ຜິດກັບພໍ່ແມ່ລາວມາຢູ່ພີ້ ມາຢູ່ພຸ້ນແຫຼະ ແຕ່ສົງການບໍ່ໄດ້ເມືອເຮືອນຕົວເອງ ກິນເຂົ້າກິນນ້ຳຢູ່ພີ້. ມື້ນີ້ກໍໃສ່ເພິ່ນລ້າງຖ້ວຍ ເຮັດເປັນສ່ຳກັບລູກບໍ່ຮຽງເລີຍ ໃສ່ໃຫ້ເພິ່ນເຮັດຫັ້ນນີ້. ຊ່ວງນີ້ກໍຍັງເຂົ້າໂຮງຮຽນ ຫຼັງຈາກພັກໂຮງຮຽນກໍຊິພາເຂົ້າປ່າ ມາຢູ່ເຮົາກໍເພິກແອບ ບໍ່ຢາກຢູ່ເຮືອນຕົວເອງແຫຼະ ເພິ່ງພາມາຢູ່ເຮືອນປູ່ເຮືອນຍ່າ ຢູ່ເຮືອນລຸງ ຢູ່ເຮືອນປ້າ ກໍບໍ່ເປັນຫຍັງ. ດຽວນີ້ກໍລົມກັບສາວມອນ ມີ ບໍ່ຮູ້ວ່າຊິເປັນໄປຫຼືບໍ່ ແຕ່ຊິເລົ່າໃຫ້ຟັງກ່ອນ. ອັນລູກສາວຂອງປ້າຫັ້ນສອງຄົນຖືກຜົວປະ, ຄົນໜຶ່ງນັ້ນລູກສີ່ຄົນ ແລ້ວຄົນທີສອງບໍ່ຮູ້ວ່າລູກຈັກຄົນ. ແລ້ວບັດນີ້ປ້າກັບລຸງກະເຖົ້າແລ້ວນະ ແລ້ວລົມກັບສາວມອນ ລົມກັບແມ່ວ່າຊິເອົາມາລ້ຽງຄົນໜຶ່ງນະ ສ່ຳຜູ້ຊາຍກະສ່ຳທ້າວພິມນີ້ແຫຼະ ວ່າຊິໄປຂໍນຳປ້າ ຂໍມາລ້ຽງຊ່ອຍນະ ໃຫ້ມາຢູ່ເຮືອນບໍ່ຮຽງນີ້ ຊິສົ່ງໃຫ້ຮຽນພ້ອມ ແລ້ວກະຊິຊື້ເຄື່ອງຂອງໃຫ້ນຸ່ງພ້ອມ ແລ້ວກະຊິໃຫ້ມາເຮັດວຽກຊ່ອຍ. ຢູ່ນີ້ມັນກະບໍ່ມີເດັກນ້ອຍ ມີແຕ່ ຫຼັກໆກະມີແຕ່ຈອນນີ້ ພິມລາວກະມາຢູ່ຊົ່ວຄາວ ຊ່ວງທີ່ລາວຜິດກັບພໍ່ແມ່ນະ ບໍ່ຮູ້ວ່າພໍ່ແມ່ເພິ່ນໃສ່ຫຍັງເພິ່ນ ແລ້ວເພິ່ນຜິດຕາມພາສາເດັກນ້ອຍຫັ້ນແຫຼະ ແລ້ວກະໜີມາຢູ່ເຮືອນປ້າເຮືອນລຸງ ໜີມາຢູ່ເຮືອນປູ່ເຮືອນຍ່າແບບນີ້. ເດັກນ້ອຍເຂົາມີບ່ອນເພິ່ງ ເຂົາເຈົ້າມາຢູ່ ແລ້ວກະຄັນວ່າເປັນໄປໄດ້ບໍ່ ແລ້ວຄັນເປັນໄປແລ້ວກະຊິເອົາຫຼານຂອງປ້ານະ ເປັນລູກຂອງເອື້ອຍ ປ້າລຸງກະເປັນ ປ້ານະເປັນເອື້ອຍຂອງແມ່ ແຕ່ວ່າບໍ່ແມ່ນເອື້ອຍຂອງແມ່ແທ້ໆນະ ຄືເອື້ອຍຂອງແມ່ແທ້ໆແຫຼະ ກະບໍ່ແມ່ນເອື້ອຍຂອງແມ່ແທ້ໆແຫຼະ ແຕ່ວ່າມັນໃກ້ຊິດກັບແມ່ຫັ້ນ ໄປເອົາກັບອ້າຍເຂີຍຂອງຜູ້ທີ່ບໍ່ຮຽງເອີ້ນລຸງນັ້ນຕາຍແລ້ວ ແລ້ວບັດນີ້ລຸງນັ້ນເອົາເມຍໃໝ່ນະ ກະຄືເປັນເມຍໃໝ່ຂອງລຸງຫັ້ນນະ ແຕ່ແມ່ກະນັບຖືເອີ້ນເປັນເອື້ອຍຄືເກົ່າ ເອີ້ນເປັນອ້າຍເຂີຍຄືເກົ່າ. ກະເລີຍເຫັນຄວາມລຳບາກຂອງເພິ່ນ ເພິ່ນກະເຖົ້າແດ່ ລ້ຽງລູກຕົວເອງແດ່ ລ້ຽງຫຼານແດ່ ເຈັດແປດຄົນ. ເຫັນມື້ນັ້ນເອື້ອຍລູກຂອງລຸງຫັ້ນແຫຼະເວົ້າໃຫ້ຟັງ ແລ້ວກະຕາຍຕົນ ແລ້ວຄັນວ່າງໆ ແລ້ວແມ່ວ່າຊິໄປຂໍເອົາມາຢູ່ບ້ານນຳຫັ້ນນະ ຊິສົ່ງເສຍໃຫ້ເຂົາມີອະນາຄົດທີ່ດີ ວ່າແບບນີ້ຊະ. ອັນນີ້ກະມັນເປັນໄປບໍ່ໄດ້ຫຼືໃດກະຖ້າເບິ່ງມື້ໜ້າພຸ້ນແຫຼະ ແຕ່ອັນນີ້ຊິເລົ່າໃຫ້ຟັງກ່ອນ. ແຕ່ກະລົມກັບສາວມອນຮຽບຮ້ອຍແລ້ວ ເພາະວ່າເຮົາມີເມຍ ເຮົາກະຕ້ອງລົມກັບເມຍ ລົມກັບພໍ່ກັບແມ່ ຈັກໜ້ອຍຊິຜິດໃຈກັນຫັ້ນນະ. ແບບນີ້ແຫຼະພີ່ນ້ອງເອີຍ ຢູ່ຄົນດຽວ ສ່ຳວ່າຢູ່ຄົນດຽວແຫຼະ ຕອນນີ້ພາກັນນອນແລ້ວ ມີແຕ່ມື້ເຮັດກິນ. ຈັ່ງໃດກະຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ດຽວບໍ່ຮຽງຈະພະຍາຍາມຖ່າຍຄລິບ ພະຍາຍາມຖ່າຍທອດວິຖີຊີວິດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄືເກົ່າ. ແຕ່ວ່າຊ່ວງນີ້ກະຂໍເຄຍວຽກເຄຍງານ ມື້ອື່ນມື້ຮືນີ້ກະເປັນດອງຂອງຫຼານຊາຍ ກະຄືຄຳມ່ວນແຫຼະ ທີ່ວ່າເພິ່ນໄປເຮັດງານຢູ່ປະເທດໄທ 3-4 ປີຫັ້ນ ເພິ່ນກະມີເງິນມາຈຳນວນໜຶ່ງ ກະຄືຕາມທີ່ບໍ່ຮຽງສຳພາດເພິ່ນສອງຄັ້ງຫັ້ນແຫຼະ ເພິ່ນກະມີເງິນມີຄຳ ແລະເພິ່ນກະອາຍຸກະເປັນອ້າຍຂອງດາປີໜຶ່ງຫັ້ນນະ ກະເລີຍເພິ່ນຢາກສ້າງຄອບສ້າງຄົວ ສ້າງຄອບຄົວແລ້ວ ບໍ່ຮູ້ວ່າເພິ່ນຊິໄປໄທຕໍ່ບໍ່ ຫຼືວ່າເພິ່ນຊິມາສ້າງອະນາຄົດຢູ່ບ້ານ ຫາເຮັດວຽກຢູ່ບ້ານ ອັນນີ້ກະຍັງບໍ່ຮູ້. ຈັ່ງໃດກະຖ້າເບິ່ງມື້ດອງ ບໍ່ຮຽງຊິຖ່າຍທອດໃຫ້ເບິ່ງ. ມື້ອື່ນນີ້ບໍ່ຮຽງກະຍັງລົມກັບເຂົາໃຫ້ມາເບິ່ງ ມາບຸກເບີກດິນ ຊິໄດ້ປູກມັນບັດນີ້. ໄປກ່ອນພີ່ນ້ອງ ຍາວໂພດແຫຼະ ບາຍ.